ເຄີຍເຫັນບໍ່? ເຄີຍເຫັນຢູ່ ມີແລ້ວບໍ່? ອ້າວ ເວລາຄືບໍ່ມີຊັ້ນນະ ເມັງ ຄຳນ້ອຍມີແລ້ວບໍ່? ອ້າວ ເວລາຄືບໍ່ມີ. ເຄີຍເຫັນບໍ່ບັດນີ້? ນ້ອງເມັງມີບໍ່? ນ້ອງເມັງແທ້ເປັນຄົນລວຍແລ້ວເນາະ ຫຍັງກໍມີໝົດແລ້ວ. ໜັກບໍ່? ໂອ້ຍ ສະບາຍດີເດີ. ປາດໂທ້ ເອົ້າ ຊິພາກັນໄປໃສພຸ້ນນະ? ຮະ? ໄປ ງາມແຮງພີ່ນ້ອງເນາະ ຕິດດອກໄຟຮຽບຮ້ອຍເນາະ. ອ້າຍແຊັດບອກນ້ອງປາເຢັງແລ້ວ ແຕ່ວ່າ ເພດານແຮງ ນ້ອງຍັງບໍ່ຕອບເທື່ອ ໜ້າຈະມີວຽກຫຼາຍ. ອະໄລກໍຈົ່ງເຄ ແມ່ງ ເອົາຂຽງມາ ເວົ້າແຮງຈັກໜ້ອຍແດ່ເດີ ມາກິນພິຊຊານຳກັນ. ໂດຍ ເອົາ ລຸຍເລີຍ. ໜຶ່ງ ສອງ ສາມ ງາມແທ້ເນາະ ສາວກິບ. ເອົາ ໜຶ່ງ ສອງ. ເອົາ ກັບທັກທາຍສະບາຍດີພີ່ນ້ອງເບິດສູ່ຄູ່ສູ່ຄົນເດີ ບໍ່ວ່າຢູ່ໃນປະເທດ ຫຼື ຢູ່ຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນຶກເຜົາໄປເຊັ່ນເກົ່າເໝືອນເຄີຍເນາະ. ຊ່ວງນີ້ບ່າວນຶກກໍທໍ້ຈັກໜ້ອຍແດ່ພີ່ນ້ອງເນາະ. ຖ່າຍອີ່ຫຍັງລົງກໍຄືຍອດວິວຕົກຫຼາຍເນາະ ບໍ່ມີຄົນເບິ່ງ ຄືມີຄົນເບື່ອບ່າວນຶກແລ້ວບໍ່ຈັກເນາະ. ລົງອີ່ຫຍັງກໍບໍ່ມີຄົນເບິ່ງຫັ້ນນະ. ຕອນນີ້ເນາະ ບ່າວນຶກກະຢູ່ບ້ານນ້ອງຫຼ້າເນາະ ບ້ານກິວແຄມ ເມືອງພຽງ ແຂວງໄຊຍະບູລີ. ມາຫານ້ອງຫຼ້າເນາະ ກະພໍດີມີຜູ້ໃຫຍ່ໃຈດີ ເພິ່ນໃຫ້ບ່າວນຶກຊື້ເປັນໝໍ້ກະທະໄຟຟ້າ ຫຼືວ່າໝໍ້ ທາງລາວນີ້ເອີ້ນວ່າໝໍ້ສຸກີ້ເນາະ ໝໍ້ສຸກີ້ ແລ້ວກະໝໍ້ຫຸງເຂົ້າເນາະ ເພື່ອໃຫ້ນ້ອງຫຼ້າບໍ່ໄດ້ເຮັດວຽກຫຼາຍຫັ້ນນະ. ເພາະວ່ານ້ອງຫຼ້າກໍບໍ່ໄດ້ ຖ້າມີໝໍ້ສຸກີ້ແລ້ວ ໝໍ້ຫຸງເຂົ້າແລ້ວ ນ້ອງຫຼ້າຈະບໍ່ໄດ້ໄປເຝົ້າຫັ້ນນະ ເວລາຫຸງເຂົ້າເນາະ ຫຸງເຂົ້າເຈົ້າມາຫຍັງຫັ້ນນະ. ຜູ້ໃຫຍ່ໃຈດີເພິ່ນຝາກເງິນມາໃຫ້ຊື້ໝໍ້ສຸກີ້ ໝໍ້ຫຸງເຂົ້າເນາະ. ແລ້ວກະຜູ້ໃຫຍ່ເພິ່ນກະໃຫ້ເຮັດເສສວນກິນເຮືອນນ້ອງຫຼ້າເດ້ວ່າຊັ້ນເນາະ. ບ່າວນຶກກັບສາວລີກະໄດ້ຊື້ເປັນວັດຖຸດິບອີ່ຫຍັງຕ່າງໆ ເຮັດເສສວນກິນເນາະ. ມື້ນີ້ກະບໍ່ຮູ້ວ່ານາງເອກເຮົາຊິມາຄົບບໍ່ເນາະ ມາກິນນຳກັນເນາະ. ອາດຈະຂາດນ້ອງປາເຢັງແລ້ວມື້ນີ້ ເພາະວ່ານ້ອງປາເຢັງກະມີວຽກຫຼາຍເດ້ເນາະ ໜຶ້ງເຂົ້າເປົ່າໄຟ ເກືອເປັດ ເກືອໄກ່ ເກືອໝູ ເກືອໝາ ທັງຂາຍເຄື່ອງອອນລາຍແດ່ ໄປຝາກເຄື່ອງເນາະ ສົ່ງເຄື່ອງ ເອົາເຄື່ອງອີ່ຫຍັງຕ່າງໆເນາະ ເຍອະແຍະມາກມາຍ. ນີ້ ນ້ອງຫຼ້າເດ້. ໂອ້ໂຕ ເອົານີ້ໄປກ່ອນ ອັນນີ້ໄປເຮືອນເລີຍ. ສະບາຍດີ ສະບາຍດີ ສະບາຍດີເດີ ສະບາຍດີ ສະບາຍດີ ສະບາຍດີ. ໂດຍ ສະບາຍດີ. ມື້ນີ້ກິນເສສວນເຮົາເນາະ. ນ້ອງຫຼ້າຢູ່ເຮືອນບໍ່? ສະບາຍດີນ້ອງຫຼ້າ. ໂດຍ ນ້ອງຫຼ້າ ດີໄມກ່ອນ ໄດ້ຍິນສຽງຊັດເຈນ. ຄິດວ່າແມ່ນອີ່ຫຍັງນີ້ນະ? ຮູ້ບໍ່? ຜູ້ໃດຮູ້ເດ້? ອັນນີ້ເຂົາເອີ້ນວ່າທີວີ ໂທລະທັດ. ແຕ່ກີ້ຄິດວ່າແມ່ນທີວີໂທລະທັດນະ ຄັນວ່າເປັນກ້ອງແບບນີ້. ກໍຍາກນະ. ອັນນີ້ແມ່ນໝໍ້ສຸກີ້ ໝໍ້ຫຸງເຂົ້າ ເພື່ອແບ່ງພາລະນ້ອງຫຼ້າ. ໄດ້ໝໍ້ຫຸງເຂົ້າແລ້ວຈະບໍ່ໄດ້ເຝົ້າ ຄືໄປຫຸງເຂົ້າຢູ່ອັນນັ້ນນະ ເປັນໄຟຫັ້ນນະ ເຕົາໄຟ. ໂດຍ. ແກະຍາກແທ້. ໃຊ້ຟັນໃຫ້ເປັນປະໂຫຍດ. ໂອ້ ໝໍ້ຫຸງເຂົ້າໃຫຍ່ຊະເຫຼືອເກີນ. ເອີ ເຄີຍເຫັນບໍ່? ເຄີຍເຫັນຢູ່. ມີແລ້ວບໍ່? ອ້າວ ເວລາຄືບໍ່ມີຊັ້ນນະ? ເມັງ ຄຳນ້ອຍມີແລ້ວບໍ່? ອ້າວ ເວລາຄືບໍ່ມີຊັ້ນນະ? ເອີ ງາມບໍ່ສີນີ້ນ້ອງລະ? ງາມ. ຮູ້ເຮັດຢູ່ບໍ່? ຫຶ? ຮູ້ເຮັດຢູ່ບໍ່? ນ້ອງລະລາວເຮັດແຕ່ ຄຸກແດ່ ຄຸກແດ່ ຈັ່ງໄວ້ສຽບໄຟແລ້ວມັນ ໃຫ້ມັນອັນນີ້ຮຸ່ງໃນເວລານີ້. ໂດຍ ດຽວຖາມເມັງ ຖາມຄຳນ້ອຍກໍໄດ້ ຄຳນ້ອຍ ເມັງກໍມີຢູ່ເນາະ. ເອີ ແມ່ນ ນ້ອງລາຍັງບໍ່ທັນມີແມ່ນບໍ່? ແມ່ນ ນ້ອງລາລະ ຜູ້ໃຫຍ່ໃຈດີເພິ່ນກໍໄດ້ສັງເກດຢູ່ ສັງເກດທຸກໆຄອບຄົວທີ່ອ້າຍໄປຖ່າຍ ມີໝໍ້ອັນຫຸງເຂົ້າ ມີອັນນັ້ນໝົດ ແຕ່ວ່າເຮືອນນ້ອງລາຄືບໍ່ມີຫັ້ນນະ. ເອີ ກໍເລີຍ ໂດຍ ສົງສານນ້ອງ ຊື້ໃຫ້ນ້ອງລາ. ອັນນີ້ໝໍ້ຫຸງເຂົ້າ ອັນນີ້ແມ່ນໝໍ້ສຸ ອັນນີ້ໝໍ້ສຸກີ້ ໄປແຕ່ຟ້າມັນ. ອັນນີ້ໄດ້ເຄີຍເຫັນບໍ່? ອ້າວ ນ້ອງປາໄດບໍ່ເຄີຍເຫັນ ນ້ອງປາດີບໍ່ເຄີຍເຫັນເດີ. ເອີ ອັນນີ້ໝໍ້ເຮັດເສສວນຈັກໜ້ອຍນີ້. ອັນນີ້ມັນປ້າມັນຊື້ ເອີ ໜຶ້ງປາກໍໄດ້ ອັນນີ້ເຫັນບໍ່? ເອີ ໜຶ້ງເຂົ້າກໍໄດ້. ອັນນີ້ຈຶ່ງແມ່ນອັນໜ່ວຍມັນ. ເອີຍ ເຄີຍເຫັນບໍ່ບັດນີ້? ນ້ອງເມັງມີບໍ່? ນ້ອງເມັງແທ້ເປັນຄົນລວຍແລ້ວເນາະ ຫຍັງກໍມີໝົດແລ້ວ. ພໍ່ແມ່ມີເງິນຊື້. ເອົາ ທາງນີ້ປິດເປີດຢູ່ທາງນີ້. ນ້ອງລາຕ້ອງຮຽນນຳຫຼານແລ້ວ. ບໍ່ມີເທື່ອບໍ່ນ້ອງລາ? ບໍ່ເຄີຍມີເນາະ. ບໍ່ມີ. ເອີ ອັນນີ້ກໍໄດ້ມີເທື່ອເນາະ ພໍດີເນາະ. ໂດຍ. ເອີ ມື້ໜ້າກະນັ້ນກໍໄດ້ ແຕ່ຕ້ອງລະມັດລະວັງໄດ໋. ເອີ ໃສ່ ໂດຍ ຫຍັງກໍເຮັດກິນຫຍັງຕ່າງໆ ກັບໄຟຟ້າ ອັນຕະລາຍ. ຮະ? ຮະ? ໂອ້ ເບິ່ງພໍ່ນ້ອງລາເບິ່ງດູ. ເອີ ພໍ່ນ້ອງລາ ໜັກບໍ່? ໂອ້ຍ ສະບາຍດີເດີ. ປາດໂທ້ ໝາກກ້ວຍບໍ່? ໜັກບໍ່? ໜັກ. ໂອ້ ໄປ ໄປ ໄປເລີຍ ໄປມ້ຽນເລີຍ. ປາດໂທ້ ພໍ່ນ້ອງລາ. ອີຈາມາລາ ດຽວເອົາອັນນີ້ໄປ ເອົາອັນນີ້ໄປ. ນ້ອງລາ ໄປໄວ້ເຮືອນເບິດເລີຍ. ໝໍ້ອັນນີ້ ໝໍ້ສຸກີ້ນີ້ເຮັດເສສວນໂພດເນາະ ນ້ອຍບໍ່? ຮະ ສອງໝໍ້ຫວາ? ໂອເຄຫວາ? ເອີ ເອົາແຕ່ນີ້ ອັນນີ້ມັນ ມັນພາຊື່ໃຫ້ໃຜນີ້? ຮະ? ເອີ ເພິ່ນບໍ່ໃຫ້ບອກຊື່. ໃຫ້ບໍ່? ຂອບໃຈເພິ່ນຫຼາຍໆເດີ. ມື້ນັ້ນຄວາມຝັນຂອງນ້ອງອັນຄຳນ້ອຍ ຢາກໄດ້ຫຍັງ? ຢາກໄດ້ເກີບບໍ່? ເອີ ມື້ນີ້ເພິ່ນກໍຊື້ເກີບ. ໂອ້ ໃຫຍ່ໂພດບໍ່ເກີບນີ້? ເບິ່ງດູ ໃສ່ເບິ່ງດູ ເອົາ ເອົາໃສ່. ເອີ ເຫັນບໍ່? ຄຳນ້ອຍ ເອົາ ລອງໃສ່ເບິ່ງດູ. ໂດຍ ຂອບໃຈຜູ້ໃຫຍ່ພຸ້ນ. ລອງໃສ່ເບິ່ງດູ ໃຫຍ່ໂພດບໍ່? ໃຫຍ່ໜ້ອຍໜຶ່ງເນາະ ບໍ່ເປັນຫຍັງເນາະ. ເອີ ລອງໃສ່ເບິ່ງດູ. ໂອ້ ດຽວຊິຈັບ ໂອ້ໂຫ ກໍ ໂອ້. ເອີ ໃຫຍ່ໜ້ອຍໜຶ່ງແມ່ນບໍ່? ຢູ່ ປໍ ຫຍັງເກາະ? ປໍ 5. ເອົ້າ ປໍ 5 ເຂົາກໍວ່າ ເອີ ອັນນີ້ ປໍ 5 ພໍດີແລ້ວ ເດັກນ້ອຍວ່າຊັ້ນ. ຂອງແທ້ໄດ໋ນີ້ນະ. ເອີ ຂອງແທ້. ເອີ ໃສ່ຖົງຕີນແລ້ວມັນກໍຄັບແລ້ວແຫຼະ. ໃສ່ຖົງຕີນເອົາ ເອົາຖົງຢາງໃສ່ ໃສ່ຖົງຕີນເລີຍ. ໃສ່ຖົງຕີນຄືອ້າຍໜຶ່ງນີ້ເຫັນບໍ່? ນີ້ ເກີບອ້າຍກໍໃຫຍ່ເຫັນບໍ່? ຄຳນ້ອຍເຫັນບໍ່? ເອີ ຂອບໃຈຜູ້ໃຫຍ່. ອ້າຍເວົ້າແນວໜຶ່ງແລ້ວໄປເຮັດແນວໜຶ່ງແລ້ວບັດນີ້. ມີໝໍ້ ໝໍ້ໃຫຍ່ກໍໄດ້ຕິ? ໝໍ້ອັນໃຫຍ່ມີບໍ່? ເອົາລະ. ຮະ? ໝໍ້ແກງໃຫຍ່ໆນະ. ເຮັດບາດດຽວເລີຍນະ ມັນຢ້ານມັນດົນຫັ້ນນະ. ແຕ່ມັນອາດຈະມືດໄດ້ບໍ່? ເຮັດໄດ້ດັງໄຟແລ້ວ ອາດຈະໃຊ້ເວລາໜ້ອຍໜຶ່ງ. ເປັນໃດ ອັນນີ້ບໍ່? ອັນນີ້ເນາະ. ເອົາ ລອງເຮັດເບິ່ງດູ. ຮະ? ເອີ ດຽວໆ ເອົາຂະໜົມໃຫ້ເດັກນ້ອຍກ່ອນ. ໂອ້ຍ ຖ້າດົນຢູ່ເນາະ ບໍ່ແຈກຂະໜົມປານນີ້ວ່າຊັ້ນ. ເອີ ໝາກໄມ້ ສີແພງແຮງ. ຢູ່ເມືອງນ້ອຍຫັ້ນນະ ເພາະວ່າເພິ່ນຊື້ມາຈາກໃນເມືອງໃຫຍ່ ແລ້ວເພິ່ນມາຂາຍຢູ່ໃນເມືອງພຽງ. ເມືອງພຽງຈະເປັນຕົວເມືອງນ້ອຍຫັ້ນນະ ມັນບໍ່ແມ່ນຕົວເມືອງໃຫຍ່ ຕ້ອງແມ່ນຕົວເມືອງໄຊຍະບູລີ ຈຶ່ງເປັນເມືອງໃຫຍ່ຫັ້ນນະເນາະ. ເພິ່ນກໍເລີຍເອົາຊື້ຈາກຕົວເມືອງໃຫຍ່ ແລ້ວມາຂາຍຢູ່ຕົວເມືອງນ້ອຍ ອາດຈະ ເພິ່ນກໍຈະກິນກຳໄລຈັກໜ້ອຍເດ້ຫັ້ນນະ ມັນກໍເລີຍແພງເນາະ. ອັນນີ້ຊື້ໃຫ້ພໍ່ແມ່ນ້ອງຫຼ້າເດີ. ໂດຍ ຂອບໃຈ ເດີ ຜູ້ໃຈດີເພິ່ນຊື້ໃຫ້. ໂດຍ. ຂະໜົມ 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 ເບິ່ງຂະໜົມ. ອ້າວ ໂດຍ ອ້າວ ປະດິ ຜູ້ສາວຂີ້ອາຍນະ. ອ້າວ ບໍ່ອາຍແລ້ວເນາະ ມື້ນີ້ເນາະ ຢູ່ນຳແມ່ແລ້ວກໍບໍ່ອາຍແລ້ວ. ບໍ່ອາຍເນາະ. ກິນໄດ້ບໍ່? ຫອມແກ້ມເດ້. ນີ້ນະ ນີ້ປ້າ. ອາຍ ເອົ້າ ຊິພາກັນໄປໃສພຸ້ນນະ? ຮະ? ໄປ ຈະໄປຫຍັງ? ມາ ຊື້ຂະໜົມກ່ອນ. ໄປເຕະໄກ່ບໍ່? ເອີ ເອົາໄກ່ໄປເຕະ. ສະຕັອບ ຕ້ອງກົດຈັກເລີຍ ໄປເຕະໄກ່. ຍັງຜູ້ໃດ? ອາກົວເດ້ ອາກົວ ອາກົວໄດ້ແລ້ວບໍ່? ເອີ ຍັງອັນນັ້ນ. ຮະ? ຍັງເກຍ ອັນນັ້ນກັບ ຍັງເກຍ. ເອີ ເກຍ. ເອົາ ຍິ້ມ. ເອົາ ມານີ້ກ່ອນ ເບິດໜຶ່ງ. ມາເບິ່ງຫ້ອງນ້ຳນ້ອງຫຼ້າກ່ອນ ເບິ່ງຫ້ອງນ້ຳນ້ອງຫຼ້າກ່ອນ. ແລ້ວແລ້ວບໍ່? ນີ້ຕິດບານປະຕູແລ້ວ. ນີ້ ຍັງບໍ່ໄດ້ໃສ່ເທື່ອບໍ່? ຫຶ? ນ້ອງຫຼ້າໃສ່ແລ້ວບໍ່? ໂດຍ ເລີ່ມໃສ່ແລ້ວ ໂດຍ. ອໍ ໃສ່ ເພາະວ່າໂຕເກົ່າມັນແຕ້ມແລ້ວ. ສຳເລັດລຽບຮ້ອຍ. ບັດນີ້ມີແຕ່ທາສີກັບເພດານ ແລ້ວກໍຕາກະໂລເນາະ. ເອີ ເອີ FC ເພິ່ນວ່າເຮັດຫ້ອງນອນໃຫ້ນ້ອງຫຼ້າແດ່ວ່າຊັ້ນ. ອຸ້ຍ ແຕ່ເພິ່ນກໍບອກວ່າ ຈັກເຮັດຢູ່ຫ້ອງນ້ຳ ຫຼືວ່າເຮັດຢູ່ໃນ ຢູ່ນີ້ກໍເຢັນດີ. ເອີ ລຽບຮ້ອຍບັດນີ້ເນາະ ນອນຫຼັບເບິດຄືນ. ງາມແຮງພີ່ນ້ອງເນາະ. ສາມ ຫົກ ຫົກ ສອງ 12 38 20,000 ກວ່າບາດເນາະ ຖ້າເປັນເງິນບາດ ເປັນເງິນໂດລາກໍ ແມ່ນ 800 ພີ່ນ້ອງເນາະ. 800 ກວ່າໂດລາ. ໂອ້ ງາມແຮງເນາະ. ຫ້ອງນ້ຳເອື້ອຍລີກຍັງບໍ່ງາມສ່ຳນີ້. ດົນແລ້ວ ດົນແລ້ວ. ໃຊ້ດົນໄປມັນກະ ໃຊ້ແລ້ວເນາະ. ໂດຍ. ງາມແຮງພີ່ນ້ອງເນາະ ຕິດດອກໄຟລຽບຮ້ອຍເນາະ. ຄັນຊິໃສ່ເພດານແຮງເຢັນ ແຮງເຢັນດີ. ອາບນ້ຳເປັນ 2-3 ຊົ່ວໂມງພຸ້ນແຫຼະເນາະ. ບໍ່ອອກຈັກເທື່ອ. ແຮງວ່າເລີ່ມຮ້ອນແລ້ວເນາະ. ແມ່ນ. ເອີ ເລີ່ມຮ້ອນແລ້ວ. ນີ້ເອື້ອຍໃພ້ຂອງອັນນ້ອງຫຼ້າເນາະ. ແມ່ນ. ອາຍແຮງ ຍິ້ມເປື່ອຍໆ ຜູ້ງາມຢູ່ເດ້. ຜ້າພື້ນ ອ່ະ ຂະໜົມ. ອ້າວ ໂອເຄ ເອົາຊອງ. ໝົດແລ້ວບໍ່ເດັກນ້ອຍນະ? ໝົດແລ້ວຕິ. ໝົດແລ້ວບໍ່? ໂດຍ. ອາປຸງປາຍຸງ ໂທຫາອາປຸງກັບປາຍຸງມາດູ. ໂດຍ. ຮະ ອັນນີ້ເອົາມາເຮັດຍຸງກວາດ. ພໍ່ນ້ອງຫຼ້າຕັດມາເນາະ ພໍ່ນ້ອງຫຼ້າໄປເອົາກ້ວຍເນາະ ເອົາກ້ວຍຢູ່ສວນລາວ. ຕັດດອກແຄມມານຳເນາະ. ນີ້ບໍ່ ໂອ້ ມີຢູ່ 10 ປາຍໂລຢູ່ນະ ແປດ ເອີຍ 10 ປາຍ. ແລ້ວກະມີອັນ ກ້ວຍ ອັນໝາກກ້ວຍເນາະ ກ້ວຍໝາກເປກ ກ້ວຍໝາກກ້ວຍມາແດ່ ເມື່ອກີ້ພໍ່ນ້ອງຫຼ້າ ອໍ ໝົດ. ແມ່ເຖົ້າ ຮະ ມັນມືດບໍ່ ເຮັດຢູ່ໃນ. ສະບາຍດີ ສະບາຍດີ. ສະບາຍດີ. ເອີ້ນນ້ອງປາຍົງມາເຮັດເສສວນກິນຢູ່ເຮືອນນ້ອງລາເນາະ. ເອື້ອຍນ້ອງລາດີແລ້ວບໍ່ ເຈັບທ້ອງນະ ດີຂຶ້ນແລ້ວບໍ່? ໄຄໜ້ອຍໜຶ່ງແລ້ວ. ອໍ ກິນຢາພື້ນເມືອງບໍ່? ອໍ ຢານີ້ບໍ່? ເຮັດຢູ່ນີ້ກ່ອນກໍໄດ້ບໍ່? ໄກຫຼາຍບໍ່? ເຮັດຢູ່ໃນກໍໄດ້ບໍ່? ເປີດໄຟ ນ້ອງລາເປີດໄຟໄດ້ບໍ່? ເປີດດອກໄຟ ມັນຊິແຈ້ງບໍ່ ເຮັດຢູ່ໃນພຸ້ນ? ມືດຢູ່ເນາະ. ເຮັດຢູ່ນອກກັນເນາະ. ເອົາຖ້ວຍມາ ຢູ່ພຸ້ນ ຢູ່ບົນຫ້ອງນ້ຳຫັ້ນນະ ໄປ ເອົາໄປນະ ໄປ. ສະບາຍດີ ຊໍລີ. ກິນສີມືຊາວລີອີກແລ້ວບັດນີ້. ນ້ອງ ເມື່ອກີ້ເອີ້ນນ້ອງປາຍົງອາປົງ ແຕ່ນ້ອງອາປົງ ນ້ອງອາປົງກຳລັງເປົ່າເຮືອນຢູ່ວ່າຊັ້ນເນາະ ເຮັດແລ້ວກ່ອນຈຶ່ງເອີ້ນ. ຮະ? ຕີນປາຍົງນະ ມັນດຳ. ໂອ້ ງາມແລ້ວ. ເອົາ ແມ່ຊິມາເນາະ ພໍ່ກັບແມ່ມາແລ້ວບໍ່? ພໍ່ແມ່ນ້ອງປາຍົງກໍກັບມາຈາກບ່ອນເຮັດວຽກແລ້ວ. ຮະ? ມີເປົ່າບໍ່? ນ້ອງປາຍົງມີເປົ່າບໍ່? ເປົ່າຫ້ອງອັນນີ້ນະ ບໍ່ມີບໍ່? ເອົາແຈ່ວເອົາໄວ້ນັ້ນກໍໄດ້ກ່ອນ ປາຍົງ. ເອົາອ່າງອີກຕື່ມ ມາແຊ່ອັນເສັ້ນ ແລ້ວກະເຕົ້າຫູ້ຫັ້ນເດ້ ແຜ່ນເຕົ້າຫູ້ນ. ນ້ອງປາຍົງເອົາອ່າງມາອີກ ມີບໍ່? ຍັງບໍ່? ອ່າງມາແຊ່ອັນນີ້ ມາແຊ່ເສັ້ນດຳໆຫັ້ນ. ໂອ້ ເອົາແຕ່ແມ່ງວ່າ ຈ້ອງຈະເອົາລູກກໍເອົາແຕ່ຜ້າແມ່ງ. ພີ່ນ້ອງເນາະ ສາລີຊິລ້າງຜັກ ເນຍ ເອົາແຕ່ຜ້າແມ່ງຫໍ. ມື້ນັ້ນວ່າບໍ່ມີໝາກນາວເນາະ ຢູ່ນີ້ກໍມີໝາກນາວເດ້. ພໍ່ກິນເສສວນບໍ່? ກິນເສສວນບໍ່? ກິນ ກິນໄດ້ຢູ່. ອໍ ໄດ້ຢູ່. ໄປສວນມາຫັ້ນບໍ່? ໂອ້ ແຄມຕິດໝົດ. ໄວ້ກ່ອນ ອັບນ້ຳ. ອັດຢູ່ໃນເລີຍ ອັບຢູ່ນີ້ ຢູ່ໃນເລີຍ. ງາມ ເພິ່ນເຮັດງາມພີ່ນ້ອງເນາະ. ໄດ້ເປົາເຈຍເນາະ. ຂອບຄຸນໃຈ FC. ພໍນ້ອງລາຊິອາບນ້ຳ. ອາບຢູ່ໃນກໍໄດ້. ຊັກເຄື່ອງຊັກຢູ່ນີ້ກໍໄດ້ ອາບນ້ຳຢູ່ໃນ. ແຈ່ວເດ້ ເຂົ້າໃຈຫວາ? ຕົ້ມ ຈິ້ມເອົາ. ອັນນີ້ເອົານ້ຳ ອັນນັ້ນ ມື້ນັ້ນເຮັດເສສວນຢູ່ເຮືອນນ້ອງປາເຢັງ ບໍ່ໄດ້ມີ ບໍ່ໄດ້ ລືມຊື້ອັນນີ້ມາເດ້. ລືມຊື້ຕົວນີ້. ລືມຊື້ອັນແຈ່ວມາ ສອງເທື່ອພຸ້ນນະ. ຮະ? ອັນນີ້ຊື້ຈຸ້ມກິນຫວາ? ແບບເພີ່ມ ແບບເພີ່ມ ແບບ ເພີ່ມໃສ່ ເພີ່ມໃຫ້ມັນ ບາງທີມັນຈາງ ເຮົາກໍກິນແຈ່ວນະ. ຈ້ຳ ແລ້ວແຈ່ວໂຕທີ່ຈະເຮັດແຈ່ວເສສວນເດ້. ແຕ່ວ່າມັນຈາງຫັ້ນນະ ມັນບໍ່ຄ່ອຍອັນ ຂົ້ວກ່ອນເດີ. ເອົາມາ. ອໍ ຕີນໄກ່. ເອົາຕີນໄກ່ຢູ່ໃສ? ມີຕີນໄກ່ດ້ວຍຫວາ? ຕີນໄກ່ຢູ່ໃສ? ຕີນໄກ່ຢູ່ຫັ້ນ ເອົາອອກມາ. ໄດ້ມີຕີນໄກ່ແລ້ວກະ ເອົາຄຽງມາ ເອົາຄຽງມາ ເອົາຄຽງມາຕັດອັນເລັບໄກ່ຫັ້ນ. ໂທຫານ້ອງດວງໃຈແລ້ວບໍ່? ນ້ອງໂທ ຈ້ອງກໍເຊີໄຟເອົາໄປ. ນ້ອງດວງໃຈ ປ້ອງ ເຊີໄຟແລ້ວ. ເປີດໄຟ ເອົາຫຼາຍ ບໍ່? ນ້ອງລະ ເປີດໄຟຕິ. ເດັກນ້ອຍຕິດອະ. ຕິດແລ້ວ. ນ້ຳນີ້ຖ້າມັນອອກໜ້ອຍໜຶ່ງແລ້ວມັນຈະເປັນແບບ ມັນບໍ່ອອກນະ ອອກໄດ້ໜ້ອຍໜຶ່ງ. ແລ້ວນ້ຳເບິດເລີຍ. ໄດ້ເບີອັນເອື້ອຍປາເຢັງບໍ່? ຖາມເອື້ອຍປາເຢັງເນາະ ປາເຢັງ. ໂທບໍ່ໃຫ້ມາ. ລອງຖາມດູ ລາວວ່າງບໍ່? ຢ້ານແຕ່ລາວບໍ່ວ່າງ. ຢ້ານລາວບໍ່ວ່າງນະ ເອື້ອຍປາເຢັງນະ. ແຊດຢູ່ນີ້ກໍ ອ້າຍແຊດບອກນ້ອງປາເຢັງແລ້ວ ແຕ່ວ່ານ້ອງຍັງບໍ່ຕອບເທື່ອ ໜ້າຈະມີວຽກຫຼາຍ. ອາປົງເດ້ ອາປົງບໍ່ມາເທື່ອ. ຮະ ນ້ອງດວງໃຈເດ້ ເອີ້ນມາກິນນຳກັນ ຫຼາຍຄົນມັນຈຶ່ງແຊບ ຫຼາຍຄົນຈຶ່ງແຊບ ຫຼາຍຄົນຈຶ່ງແຊບ ຄັນມັນບໍ່ຫຼາຍບໍ່ພໍກະໄຫ້ຄຽດ ກິນບໍ່ອີ່ມກະຄຽດ. ໂດນເລີຍອະ ມາກິນນຳກັນຫຼາຍຄົນຈຶ່ງແຊບ. ເລີ່ມເລີຍເນາະ. ມາເດີ ຊ່ວງນີ້ກິນເສສວນຕະຫຼອດ ນ້ອງປາຍົງ. ຮະ ຄັນນ້ອງປາເຢັງມາຫຼິ້ນນຳເຮົາ ຄືຊິຄົບນາງເອກ FC ກໍຍັງວ່າ ຫວັງວ່າເພິ່ນຢາກໃຫ້ນ້ອງຫຼ້າໄປ ແມ່ນ ແບບຖ່າຍນຳກັນກັບນ້ອງປາເຢັງຫັ້ນນະ ເພາະວ່າບາງຄົນກໍຄິດວ່າ ເອົ້າ ໜ້າຄ້າຍໆຄືກັນວ່າຊັ້ນ ນ້ອງປາເຢັງກັບນ້ອງຫຼ້າ. ອຸ້ຍ ນັ້ນລະ ເວົ້າຄືກັນ ອີຫຍັງຄືກັນເບິດວ່າຊັ້ນ. FC ຍັງບໍ່ ເອົາ ຍັງບໍ່ເຊື່ອເທົ່າໃດ ຄິດວ່າແມ່ນຄົນຄົນດຽວກັນ. ກັນເລີຍເນາະ. ຮະ ວ່ານ້ອງຫຼ້າກັບນ້ອງປາເຢັງ. ກູໄປກໍແລ້ວແຕ່ລະເຈົ້າຈະແມ່ລະຊິນນະ. ແມ່ ໂອ້ຍຊິ ຢູ່ໄຊຍະນີ້ສາມມັດນີ້ 10 ພັນບໍ່? ແມ່ນ ແຕ່ວ່າບ່າວນຶກກັບສາວລີຊື້ຢູ່ອັນແບບເມືອງພຽງ ມັນເປັນຕົວເມືອງນ້ອຍຫັ້ນນະ ສ່ວນຫຼາຍເພິ່ນກໍຈະຊື້ຢູ່ໃນຕົວເມືອງໃຫຍ່ພຸ້ນແຫຼະ ແລ້ວມາຂາຍຕໍ່ກິນກຳໄລຫັ້ນນະ. ກໍໄດ້ເນາະ ໄດ້ບໍ່ຫຼາຍຫັ້ນນະ. ອັນນີ້ແມ່ນ 30 ພັນ ຕົວເສັ້ນດຳໆ ພີ່ນ້ອງ ເສັ້ນດຳໆ 30 ພັນ ອັນນີ້ເນາະ ຖ້າແມ່ນຢູ່ໄຊຍະນີ້ 10 ພັນກີບ. ຍັງເຈັບທ້ອງຢູ່ ກິນເສສວນອີກແຮ່ງເຈັບທ້ອງເນາະ. ເນັງເຄີຍກິນບໍ່? ຈັ່ງໄດ້ກິນນຳກັນເດີ. ອ້າໂທ້ ເດັກໆ ເຍອະຢູ່ນະ. ເອົາຂຽງມາ ເອົາຂຽງມາໃຫ້ກັນ ເອື້ອຍປາຍົງຕັດເລັບ. ເອົາຂຽງມາຕັດເລັບອັນນັ້ນນະ. ໂດຍ ມາຍອງມາຕັດເລັບໄກ່ ຕີນໄກ່. ມາກໍຕະ ຮະ ເອົ້າ ຊິເວົ້າພາສາມົ້ງນຳອ້າຍນະ ອ້າຍບໍ່ຮູ້. ເອົາອັນນັ້ນ ເອົາຂຽງມາ ຂຽງມາປະອັນນີ້ແລ້ວກໍຕັດ. ງໍແຮງແທ້ ເປັນຕາຮ້າຍແທ້. ປາຍົງວ່າຫຍັງ? ໃຫ້ເອົາຂຽງມາ. ບໍ່ ເອົາຖ້ວຍນ້ອຍມາ ຕຳໃສ່ເນາະ. ນ້ອງສາວກໍ ນ້ອງປາຍົງເຮັດຫຍັງ? ຫຶ? ນ້ອງໃຈມາບໍ່? ວ່າຊິມາຢູ່ຕິ. ມາຢູ່. ເອົ້າ ເຄຍໄປຕ້ອງໂທແລ້ວ. ລອງຖາມເບິ່ງດູ ວ່າງບໍ່ຊີ້ນະ ຢ້ານລາວບໍ່ວ່າງ. ມາສະຕ້ອງຮູ້ໄດ້ກໍຊ່າງ. ນ້ອງລາວຕົນບໍ່ໄດ້ກິນເສສວນແລ້ວບໍ່? ແມ່ນ. ໄດ້ຈັກມື້ແລ້ວ? ຫຶ? ໄດ້ຈັກມື້ແລ້ວ? ບໍ່ ເປັນອາທິດແລ້ວ. ຮະ ເປັນອາທິດແລ້ວ? ແມ່ນ. ອໍ ບໍ່ໄດ້ກິນ ຄິດວ່າເປັນປີແລ້ວວ່າ. ໂອ້ຍ ຖ້າເປັນປີແລ້ວກະເປັນຕາໜ້າເສົ້າຢູ່ໃດ໋. ໄມ້ທູມີບໍ່? ຫຶ? ໄມ້ທູມີຫຼາຍບໍ່? ບໍ່ມີ. ຢູ່ຕະຫຼາດເຂົາຂາຍບໍ່? ຂາຍຢູ່. ຕະຫຼາດເປີດເບິ່ງ. ຮະ? ມີເງິນສົດເດ້ ຕ້ອງໄດ້ສະແກນຈ່າຍເອົາ. ໃຫ້ນ້ອງຫຼ້າໄປຊື້ກໍໄດ້. ຂາຍເທົ່າໃດເກາະ? ຈັກ ບໍ່ໄດ້ຖາມ. ໜ້າຈະໄດ້ຢູ່ 10 ພັນ ໜ້າຈະໄດ້. ຂາຍເປັນມັດ ມັດ 10 ພັນ. 用多弄来我家去捡进去开始来了。 拿来啊。 ຄຳນ້ອຍ ໃສ່ວຽກຄຳນ້ອຍກ່ອນ. ຮະ ມາຫຍັງ? ວ່າຄຳນ້ອຍນະ ດີໃຈທີ່ໄດ້ເກີບ ແລ້ວອາປົງມາ ແລ້ວອື່ນອາປົງມາໄດ້ເກີບໃສ່. ອໍ ດີໃຈໄດ້ເກີບແມ່ນບໍ່? ກີ້ມາເຮືອນປ້າຍົງນະ. ນະ ອາປົງມາພຸ້ນຫວາ? ຮະ ໂດຍ. ຮະ ຄຳນ້ອຍໄປເອີ້ນນ້ອງພຸ້ນນະ. ໄປຕິ ເອົາໄກ່ໄປຕີພຸ້ນ. ໄກ່ຕີໜຶ່ງ. ອໍ ດີໃຈວ່າໄດ້ເກີບນະ ດີໃຈ. ເທີໄປຊື້ອັນໄມ້ທູໃຫ້ເດີ ບອກ ຮູ້ໄມ້ທູບໍ່? ເອ ໄປຕະຫຼາດນະ ໄປນະ ປາໄຕ ຕະຫຼາດ ຕະຫຼາດ ເບິ່ງ ເບິ່ງດູ ໜ້ອຍ ໜ້ານີ້ລາວຊ່າງນີ້ນະ ພະຄູມາເກີຊິພະຄູໄກ່ເທົ່າ ໜ້ານີ້ລາວຊ່າງ ໜ້ານີ້ລາວຊ່າງ. ລອງຊື້ເບິ່ງ ມັນໄດ້ຈັກຄູ່ ຄັນມັນບໍ່ພໍຈຶ່ງໄປຊື້ອີກ. ເອົາເກົ້າເສຍ. ເດັກນ້ອຍໜ້າຈະບໍ່ໄດ້ໃສ່ດອກ ມີແຕ່ຜູ້ໃຫຍ່ ເດັກນ້ອຍຈັບເອົາເລີຍ. ດວງໃຈມາແລ້ວບໍ່? ມາຮອດໃສແລ້ວ ບໍ່ເຫັນມາປານນີ້. ຮະ ດວງໃຈເອົາມາທູນ ເອົາມາໄອ້ທູນ ນ້ອງດວງໃຈມາ. ເບິ່ງດູ ນ້ຳບໍ່ພໍ ຖອຍຫັ້ນນະ ເອົາຕື່ມອັນໜຶ່ງກໍໄດ້ ນາລາໄປເອົາໃຫ້. ປາດໂທ້ ແມ່ເອົາລົດ ແຕ່ພັນຊິເອົາ. ຕີນໄກ່ໂລໜຶ່ງ. ເມື່ອກີ້ທັງ ແມ່ນ້ອງ ປາດ ທາງໜ້າທາງຫຼັງເຕັມເມື່ອກີ້. ສາວລີເກືອບຕົກລົດ ແບກອັນໝໍ້ນ້ອງລາສອງໜ່ວຍ ເຕັມເລີຍ ທາງໜ້າທາງຫຼັງ. ອີ່ຫຼີ ເອົາຕົວນີ້ ໂອ້ຍ ພັງລົດ. ເບິ່ງລ້າງດູ ລ້າງກໍໄດ້ ເສຍດາຍ ເສຍດາຍ ລ້ຽວໜ້າ ລ້ຽວຫຼັງ ລ້ຽວຂວາ ລ້ຽວຊ້າຍ ບໍ່ມີໃຜແລ້ວກໍ ອີ່ຫຼີລ້າງ ຕົວນີ້ລາວເອົາໃສ່ຕົວນີ້ກໍໄດ້ ເພາະວ່າມັນເຕັມໂພດ. ເປັນຫຍັງດອກ ມັນບໍ່ແມ່ນອັນ ແມ່ນ ມັນບໍ່ແມ່ນ ຄັນມັນເປັນອັນປະເພດຊີ້ນນີ້ ມັນອັນນັ້ນໄດ້ ມັນຕິດນະ ຊາຍ ອັນນີ້ລ້າງອອກງ່າຍຢູ່. ສະບາຍດີ. ໂຈນລັກມາຕອນໃດບໍ່ເຫັນ. ອາປົງ ອາປົງເດ້. ອາປົງ ສະບາຍດີ. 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 ພໍ່ແມ່ມາແລ້ວບໍ່? ມາແລ້ວ ມາແລ້ວ. ມາບໍ່ໄດ້ ຮອດເຮືອນແລ້ວນະ? ບໍ່ ບໍ່ໄດ້ ບໍ່ຮອດເທື່ອ. ໂດຍ. ມື້ນັ້ນອາປົງບໍ່ທັນໄດ້ກິນເສສວນນຳເຮົາຊ້ຳເນາະ ໄປຫຼິ້ນນຳໝູ່. ມື້ນີ້ຈຶ່ງໄດ້ກິນ. ກຽມພ້ອມແລ້ວບໍ່? ກຽມພ້ອມຊິກິນ. ນ້ອງລາເປີດໄມເດ້. ໃຫ້ເດີ ໄປກ່ອນກໍໄດ້ ນ້ອງລາໃຫ້ເປີດ. ນ້ອງລາ ນ້ອງລາ ເອີຍ ລາ ນ້ອງປາເຢັງວ່າ ແຕ່ງກິນໃຫ້ແມ່ບຸດໜຶ່ງກ່ອນວ່າຊັ້ນ ແຕ່ບໍ່ແນ່ໃຈ ບໍ່ໝັ້ນໃຈວ່ານ້ອງປາເຢັງຊິມາຢູ່ບໍ່. ຮະ ເຮັດຫຍັງທີ່ຮັກບັດນີ້? ແມ່ນຫຍັງ? ເອີ້ນທີ່ຮັກໃຫ້ກັນລະບັດນີ້. ເວົ້າ ອາປົງ ລ້າງມືແລ້ວບໍ່? ຮະ? ເອົາເພງໃຫ້ລູກກ່ອນ. ລ້າງມືເທື່ອ ລ້າງມືກິນເຂົ້າ. ເສສວນ ໂທຫາເອື້ອຍປາເຢັງດູ. ຮະ? ລາວເຮັດວຽກ. ເອົາໄມຢູ່ນຳໃຜ? ໃຈ ນ້ອງໃຈບໍ່ຄິດຮອດແມ່ນະ? ຄິດຮອດ ໂອ້ ໄປໄທໄປເຮົາ ໄປ ໄປນຳກັນ ໄປ ໄປ ໄປທີ່ຮັກ ເອົາ ອຶບ ອຶບ ພ້ອນນ້ອງອະເຫລອ ພ້ອນ ພ້ອນກິນ ເອົາໄປລ້າງມືໄປ ຕອນນີ້ກໍມືດຄ່ຳເລີຍ ຈັກໂມງຕອນນີ້ນະ? ສະອາດ ສະອາດ 5 ໂມງ 6 ໂມງ 6 ໂມງ ບ່າຍ 16 ແລ້ວ ຮະ? 6 ໂມງ 6 ໂມງບໍ່? 6 ໂມງ ບ່າຍ 16 6 ໂມງແລ້ວນະ? ໂດຍ 16 ແລ້ວ ເອົາ ດຽວຊິເກົາຈ້າ 6 ໂມງປາຍແລ້ວພີ່ນ້ອງເນາະ ແຕ່ວ່າຍັງແຈ້ງຢູ່ ແຈ້ງຢູ່ໃນກ້ອງຊື່ ໄປ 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 ເອົາ ຍອດນ້ອຍ ຍອດຍາວ ລະວັງ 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 ໂອ້ຍ ມາ ສຸດຍອດ ເອີ ພະລາ ເອົາ ຜູ້ໃດໄດ້ແລ້ວບໍ່? ດີໆ ຄອບໃຈ ນະ ນ້ອງລະ ນ້ອງລະ ໝົດແລ້ວບໍ່? ນີ້ເລີຍ ໂອ້ ອ້າຍນີ້ ເຫັນແລ້ວ ມີຜູ້ໃດເນາະ ຊິໄປຮັບເອົາ ກໍເອົາ ກໍເຈົ້າ ເອີຍ ໄປເຢງເນາະ ຢາກໃຫ້ມີນາງເອກຄົບໜ້າຄົບຕາທັງສີ່ຫ້າຄົນ ມີອາລາແລ້ວບໍ່ມີເອື້ອຍປາແຍງ ແມ່ນ ມີນ້ອງປາແຍງ ບໍ່ມີນ້ອງລະ ແມ່ນ ປາຍົງ ປາຍົງກັບດວງໃຈ ນ້ອງປາຍົງກັບດວງໃຈນີ້ທຸກຄລິບເລີຍເນາະ ບໍ່ຂາດເລີຍ ບໍ່ຂາດເນາະ ງ່າຍໆເນາະ ເຮົາບໍ່ໄດ້ເຮັດຢູ່ໃນໝໍ້ອັນກະທະໄຟຟ້າພີ່ນ້ອງເນາະ ເຮົາຈະເຮັດຢູ່ໝໍ້ທຳມະດາເນາະ ເຮົາຄິດວ່າແມ່ນອັນ ນ້ອງປາເຢັງມາບໍ່ແມ່ນຊ້ຳ ເອກ ເອກ ໂອ້ຍ ເອີ ເຂົ້າກິນນຳເນາະແມ່ນບໍ່? ນ້ອງລາວເຂົ້າເຈົ້າມາກິນນຳ ມີເງິນໄປເດີນກໍສັ່ງໝໍ້ປາທີ່ສັນ ໝໍ້ປາ ນີ້ ອະນຸຍາດເດີພີ່ນ້ອງເນາະ ເຮົາກໍເອົາໝໍ້ ໝໍ້ອັນທຳມະດານີ້ແຫຼະພີ່ນ້ອງເນາະ ເຫັນບໍ່? ໝໍ້ຂ້າງໄຟ ເອົານີ້ເອົາມາເຮັດຫຍັງເກາະ? ເອົາມາ ເອົາໃສ່ກິນອັນນີ້ ເອີ ບໍ່ເຄີຍກິນນະ ບໍ່ເຄີຍນະ ໃສ່ຖ້ວຍເລີຍ ແກະແລ້ວກໍໃສ່ຖ້ວຍຜູ້ໃດ ເອົ້າ ອ້າຍເດ້ບໍ່ກິນບໍ່? ອ້າຍນ້ອງພຸ້ນ ຂີ່ລົດໄປພຸ້ນແລ້ວ ໂອ້ ງົບລະເນາະ ແຊັດຫາເອື້ອຍປາເຢັງນະ ນີ້ເອົາໄປໃຫ້ໃຜນີ້? ແມ່ປາຍົງບໍ່? ໂອ້ ຕັກໄປໃຫ້ບໍ່? ໂອເຄ ເອີຍ ປາເຢັງນະເນາະ ໂອ້ຍ ເສຍດາຍເນາະ ໄດ້ພານ້ອງໄດ້ບໍ່? ໄດ້ແລ້ວ ເຈ ເອ ໄອ້ໜຶ່ງກໍໂຕຕອນນອນເນາະ ໄອ້ເຂົາຕ້ອງລາໄປເຮັດວຽກນະ ຫ້າມມາມື້ນີ້ ຫ້າມມາມື້ນີ້ບໍ່? ໄດ້ ໄດ້ຈ້າ ຕັກອີກເປັນຖ້ວຍໜຶ່ງໃຫ້ອັນ ໄອ້ໂຕໜ້ອຍພະລາເລີຍເນາະ ເອົາ ຍິບ ຍິບ ປາຍົງ ດວງໃຈ ຍິບເບິ່ງໜຶ່ງດູ ອາລີ ເອີ້ນອາລີມາກິນນຳບໍ່? ແມ່ນບໍ່? ບໍ່ແມ່ນຕິ? ແມ່ນ ມີຜົວແລ້ວຕິ? ມີແຟນ ມີແຟນແລ້ວ ເອີ ມານັ່ງເບິ່ງໜຶ່ງດູຊັ້ນນະ. ຮະ? ເຮັດຫຍັງ? ເອົານີ້ຄົນໜຶ່ງດິຈະ ກຳລັງລອງກ້ອງຢູ່ພີ່ນ້ອງເນາະ ມາ ມາ ຊິຊວນໄປເຫລອ? ເອີ ອາປົງໄປກິນນຳພໍ່ແມ່ບໍ່? ອາປົງກິນໝົດແລ້ວ ໂອ້ ກິນໝົດແລ້ວ ອີ່ມແລ້ວ ເອີ ຈັບໄປດີໆເດີ ເອີ ອາປົງ ດູຄົນດຽວນັ້ນບໍ່ຕິດຈັງ ພໍ່ ແຊກກໍໝູ່ເຈົ້າຂອງແມ່ນະ ຂອບໃຈ ມາຫຍັງເກາະ? ຮະ? ມາຫຍັງ? ເພາະວ່າຂອບໃຈ ເອົ້າ ນ້ອງປາເຢັງຄືບໍ່ມາປານນີ້ເດ? ຖ້າອີກຕື່ມ 2 ຊົ່ວໂມງ ອ້າຍກິນແລ້ວບໍ່? ກິນແລ້ວ ລາວກິນແລ້ວບໍ່? ຕັກໃຫ້ລາວອີກໄໝ? ອັນນີ້ອ້າຍຂອງນ້ອງລາເນາະ ລາວເວົ້າບໍ່ໄດ້ ເອົ້າ ກໍເກັ່ງໆອະ ເອີຍ ມາບໍ່ຕອນນັ້ນກໍມາຕອນໄປນອນ ເອີຍ ໄປແຍ່ງມັນແລ້ວບໍ່? ຕັກໃຫ້ອ້າຍອີກຕື່ມ ອ້າຍນ້ອງລາວເວົ້າບໍ່ໄດ້ເນາະ ບໍ່ຈິເວົ້າປຽກຈັ່ງນີ້ ບໍ່ຈິເວົ້າປຽກ ຟ້າ ຕອນນີ້ກໍຊິຮອດ 7 ໂມງແລ້ວພີ່ນ້ອງເນາະ ເລັ່ງແສງກ້ອງຊື່ໆ. 6 ໂມງເຄິ່ງແລ້ວ. ເຂົ້າຈະໝົດແລ້ວ. ຕັກກິນຖ້າກັນໄດ້ບໍ່? ນີ້ໄດ໋ ຖ້າກັນເນາະ ຖ້າເອື້ອຍໄປຢ້ຽມກັນເນາະ. ໄດ້ ຖ້າກັນກໍໄດ້. ລອງຢ້ຽມເບິ່ງດູ ມາແລ້ວ. ຕອນນີ້ເຮົາຖ້ານາງເອກຕື່ມຜູ້ໜຶ່ງເນາະ ນາງເອກໄປຢ້ຽມ. ກະຊວງ ຍັງກໍກະຊວງ ອາດຈະວ່າກະຊວງເລີຍ. ກະຊວງມາແລ້ວ. ກິນຖ້າກໍໄດ້ ກິນເລີຍ ກິນເລີຍ. ເອົາມາເພມາໄທກັນເນາະ. ເອົາເລີຍ. ກິນຖ້າເອື້ອຍໄປຢ້ຽມກໍໄດ້. ເຮົາບໍ່ໄດ້ອັນນັ້ນດອກ ເຮົາມີແຕ່ຕັກ ຕັກເອົາຊື່ໆ ບໍ່ໄດ້ກວນ. ເອົາແທ່ນໜຶ່ງສອງເກົ້າ. ເອົາມາ ເອົາແນວມາ ປ່ຽນມາ. ເອົາແທ່ນໜຶ່ງສອງເກົ້າ. ເອົາໄໝ. ປາຍົງລອງຖ່າຍຄືເມື່ອກີ້ດູ ແຈ້ງບໍ່? ເອົາໂທລະສັບເອື້ອຍລີມາໃສ່ແສງດູ. ເອົາຢູ່ກົດຊອກໄດ້. ແມ່ ແມ່ເດ້ ແມ່ນະ ແມ່ບໍ່ມັກກິນ. ແມ່ບໍ່ກິນບໍ່? ໃຊ່ຊິ. ເອື້ອຍເພິ່ນນ້ອງໄດ້ກິນແລ້ວບໍ່? ໄປພາມາກິນນຳກັນກໍໄດ້. ຍ່າລະໄປໄຫນສອນນະ. ອ້າວ ຕັກກິນເລີຍກໍໄດ້ ເອົາ ກິນກ່ອນກໍໄດ້. ແນວເຢ ຕົບມືໃຫ້ນ້ອງປາເຢັງແດ່. ໂຢ ເອີ ປາເຢັງມາແລ້ວ. ເອົານີ້ ເອົາຮູບໃໝ່ກ່ອນເຫລອ? ເຢ ບັດນີ້ຄົບໜ້າຄົບຕາໝົດທຸກຄົນແລ້ວ ນ້ອງເອກເຮົາ. ສະບາຍດີນ້ອງປາເຢັງ. ນ້ອງປາເຢັງມາແລ້ວ. ອ້າວ ຖ້າຢູ່ກໍ ຫາກໍເຫັນບໍ່ ຍັງບໍ່ໄດ້ກິນເທື່ອ ທ່ານເອື້ອຍຜູ້ໃຫຍ່ກ່ອນ ມາກ່ອນ. ໂດຍ ຄົບໜ້າຄົບຕາແລ້ວບັດນີ້ນ້ອງເອກ. ສາວລີ ສາວລີ ສາວຫຼ້າ ສາວດວງໃຈ ສາວປາເຢັງ ສາວປາຍົງ. ປາເຢັງນັ່ງໃສ? ນັ່ງພຸ້ນກໍໄດ້. ນັ່ງຢູ່ໝໍ້ເອື້ອຍຫຼ້າກໍໄດ້. ເພາະວ່າ FC ວ່າໜ້າຄືກັນວ່າຊັ້ນ ລອງໄປນັ່ງ ນັ່ງນຳນ້ອງຫຼ້າກໍໄດ້ ຢູ່ໃກ້ໆນ້ອງຫຼ້າ. ອ້າຍນຶກກະເພາະເຫຼັກ ບໍ່ເປັນຫຍັງ ອ້າຍນຶກບໍ່ກິນກໍໄດ້. ອຸ້ຍ. ເອົາ ເອີ້ນ FC ກິນນ້ຳແດ່. ມາເດີ ມາກິນເສສວນນຳກັນ. ເວົ້າແຮງຈັກໜ້ອຍແດ່ເດີ. ມາກິນເສສວນນຳກັນ. ໂດຍ ເອົາ ລຸຍເລີຍ ລຸຍເລີຍ. ດື້ຕີນໄມ້ມາ. ໂອ້ຍເນາະ ພາບມັນກະບໍ່ຄ່ອຍນັ້ນປານໃດເດ້ ເດີ. ເຮົາບໍ່ມີໝໍ້ສຸກີ້ເນາະ ເຮົາກໍແບບເປັນທຳມະຊາດກ່ອນ. ດຽວ ຢູ່ເບື້ອງນີ້ບໍ່? ແຈ້ງໆບໍ່? ເດີ ພໍດີມີແສງໄຟ. ຫຍັງວະ? ແຕ່ບໍ່ຕ້ອງຫຍັບໄປພຸ້ນຫຼາຍເດີ ມັນບໍ່ມີໄມ້ຫັ້ນ. ກິນແລ້ວບໍ່ເປັນຫຍັງໃດລະ. ອຸ້ຍ ອຸດສ່າ ໄດ້ໜ້າຄົບຕາແລ້ວເດີ ບັດນີ້ເດີ ນາງເອກ. ໂອ້ຍ ຕອນນີ້ກໍ 6 ໂມງ 7 ໂມງຍັງແລ້ວເດ້. ມືດຈັກໜ້ອຍເດ້. ແຊບບໍ່? ສີມືຂອງນ້ອງຫຼ້າ ນ້ອງປາເຢັງ. ແຊບ ຍັງບໍ່ຊີມເທື່ອ. ແຊບວ່າຊັ້ນ. ແຕ່ຍັງບໍ່ທັນໄດ້ຊີມເທື່ອ. ເຄັມເກືອຈັກໜ້ອຍ. ຖ້າເອື້ອຍໃຫຍ່ວ່າເນາະ ໄດ້ 2 ຊົ່ວໂມງ. ນ້ອງປາເຢັງກຳລັງເກືອເປັດເກືອໄກ່ເກືອໝູ ເຮັດກິນໃຫ້ແມ່ແດ່ວ່າຊັ້ນ. ຂາຍຄືກັນ. ໜ້າເສຍດາຍເນາະ ມັນມືດເນາະ ແຕ່ບໍ່ເປັນຫຍັງ ອົດທົນ. ມື້ໜ້າກໍຕ້ອງໄດ້ກິນຮ່ວມກັນໃໝ່ເນາະ. ອັນນີ້ບັນເທົາໄວ້ກ່ອນເນາະ. ເຫັນເບິດແລ້ວນາງເອກບັດນີ້ເນາະ. ເອົາ ເລືອກເບິ່ງ ໃຫ້ FC ເບິ່ງ ຜູ້ໃດກິນເກັ່ງ. ໂທ້ ເອົາ ສາວລີຊິປ້ອນໃຫ້ບ່າວນຶກລະ ມາ ຫວານຈຽບ. ຮູ້ສຶກວ່າເສສວນຫວານເລີຍ ເນາະ ຫວານເລີຍ ບໍ່ມີລົດຊາດເຜັດ ຈາງ ເຄັມເລີຍນະ ຫວານຢ່າງດຽວ ໃສ່ນ້ຳຕານຫຼາຍໂພດ. ເນາະ ມືດໆເນາະ ບໍ່ເປັນຫຍັງ ບໍ່ເປັນຫຍັງ FC ກໍອົດທົນເບິ່ງເດີເນາະ. ຢ່ານະ ຕອນນີ້ກໍ 7 ໂມງຍັງແລ້ວແຫຼະ. ຕອນນີ້ເລັງແສງຢູ່ໃນໂທລະສັບຊື່ໆເນາະ ແຕ່ວ່າຕົວຈິງນີ້ມັນມືດຄ່ຳແທ້ແລ້ວ. ເອົາແຟລຊໂທລະສັບນ້ອງມາດູ ເອົາ ໄຕ່ແຟລຊ ໄຟຍັງຫຼາຍບໍ່? ມາ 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 ມາຈັບກ່ອນນະ. ໂອ້ ຈັ່ງຊີ້ມັນຈັ່ງແມ່ນ ຮະ ໂອ້ຍ ບັດນີ້ງາມແລ້ວບັດນີ້ ມາແຕ່ຕັ້ງ ຮຶບ ແນ່ ນີ້ ດຽວ ອ້າວ ເປັນຈັ່ງໃດເນາະ ຄວາມຮັກ ແຊບອະລ່ອຍເລີຍເນາະ. ເອົາ ກິນຫຼາຍໆເດີ ເບິ່ງ ໂທ້ ເບິ່ງ ໝໍ້ຂອງເຮົາເນາະ ໂຄດທັນສະໄໝເລີຍ. ແຕ່ເມື່ອກີ້ນີ້ຫາກໍຊື້ໝໍ້ກະທະໄຟຟ້າເນາະ ໝໍ້ສຸກີ້ໃຫ້ນ້ອງລະ ແຕ່ວ່າມັນເລັກ ມັນນ້ອຍເນາະ. ນ້ຳໝໍວ່າຊ່າງ ນ້ຳໝໍ ນ້ອງປາເຢັງກິນເຂົ້າບໍ່? ດີໃຈແລ້ວບັດນີ້ເນາະ FC ດີໃຈແລ້ວ ເຫັນພ້ອມໜ້າພ້ອມຕາແລ້ວ. ເຫັນນາງເອກຊ່ອງບ່າວນຶກໝົດທຸກຄົນແລ້ວບັດນີ້ນະ ສາວລີ ນັບທັງສາວລີ ສາວປາຍົງ ສາວດວງໃຈ ສາວຫຼ້າ ສາວປາເຢັງ ເປັນສາວໝົດແລ້ວເນາະ 18 17 18 ປີແລ້ວ. ແມ່ນ ບໍ່ແມ່ນເດັກນ້ອຍເດ້. ແຕ່ເອື້ອຍລີນີ້ ສາວເຖົ້າແລ້ວ ນີ້ໆ ຜູ້ສາວເຖົ້າ ນີ້ເອື້ອຍລີນີ້ນະ ເອື້ອຍລີ 20 ປາຍປີແລ້ວ. ລອງແຂ່ງກັນເບິ່ງ ຜູ້ໃດກິນເກັ່ງ ໄດ້ທີໜຶ່ງເລີຍນະ. ຄັນມີອັນຫຍັງເກາະ ໂຊລາເຊວແບບນ້ອງປາຍົງຫັ້ນເນາະ ຮຸ່ງດີວ່າຫັ້ນນະ. ຈັ່ງຊີ້ ແລ່ນໄປເອົາເບີໜຶ່ງກ່ອນວ່າຊັ້ນ ພໍມາແລ້ວເນາະ ແມ່ນບໍ່? ອັນນີ້ກໍໄດ້ ແຊບອີ່ຫຼີ ແໝ. ປາດ ຕອນນີ້ມືດແທ້ມືດວ່າແລ້ວພີ່ນ້ອງ ເບິ່ງທາງນອກ ມືດແລ້ວເນາະ ແຕ່ງແສງຊື່ໆ. ນ້ອງ ດຽວ ສາວລີ ບໍ່ ຕ້ອງອົດທົນເບິ່ງໜຶ່ງນະ ອ້າຍຊິຖ່າຍອັນແບບໜ້າໝໍ່ໆຈັ່ງຊີ້ນະ ມັນຈຶ່ງແຈ້ງດີນະ ເຮັດປົກຄລິບມັນຈຶ່ງງາມ. ເບິ່ງ ເອລີ ເບິ່ງກ້ອງດູ ເບິ່ງກ້ອງດູ ເບິ່ງກ້ອງເບິ່ງໜຶ່ງກ່ອນ ຍິ້ມກ່ອນ ຍິ້ມໃສ່ກ້ອງເບິ່ງໜຶ່ງກ່ອນ. ອ້າວ ເຂີນອີກ ໃຫ້ນ້ອງປາເຢັງ ເດີນ້ອງຫຼ້າເດີ ນ້ອງປາຍົງກ່ອນ ປາຍົງຍິ້ມເບິ່ງໜຶ່ງກ່ອນ. ເຫັນບໍ່ ງາມບໍ່? ແຫ ເຫັນບໍ່ ງາມ. ຂອງຫຼ້າກິນເຂົ້າແລ້ວບໍ່? ກິນອີ່ມແລ້ວບໍ່? ກິນແລ້ວ. ນ້ອງດວງໃຈ ຍິ້ມບຶດໜຶ່ງ ໃຫ້ຜູ້ບ່າວເບິ່ງກ່ອນ. ດຽວອ້າຍນັບນະ ໜຶ່ງ ສອງ ສາມ ໂອເຄ ນ້ອງຫຼ້າ ນ້ອງຫຼ້າ ທາງນີ້ເນາະ ໜຶ່ງ ສອງ ສາມ ງາມແທ້ເນາະ ສາວກິ້ວແຄມນີ້ງາມທຸກຄົນແທ້. ນ້ອງປາເຢັງບາດນີ້ FC ວ່ານາງເອກເບີໜຶ່ງວ່າຊັ້ນ. ເອົາ ໜຶ່ງ ສອງ ຖ່າຍຮອບສອງເນາະ ໂອເຄເນາະ. ໂທ້ ດຽວບ່າວນຶກຂໍອະນຸຍາດກິນນຳນ້ອງໆກ່ອນເນາະ. ຂໍຂອບໃຈຂອບຄຸນຜູ້ໃຫຍ່ໃຈດີຫຼາຍໆເດີເນາະ ແຕ່ເພິ່ນບໍ່ໃຫ້ອອກຊື່ ທີ່ລ້ຽງເສສວນນ້ອງໆເນາະ. ຂອບໃຈຂອບຄຸນຫຼາຍໆເດີ ເຈີກັນໃນຄລິບໃໝ່ເນາະ. EP ຕໍ່ໄປນີ້ຕ້ອງໃຫ້ມັນມີແສງແບບສະຫວ່າງກວ່ານີ້ເນາະ. ໂອເຄ ບາຍບາຍເບິດໜຶ່ງກ່ອນ ສີ່ສາວ ຫ້າສາວເນາະ. ໂດຍ ເຈີກັນໃໝ່ເນາະ ບາຍ.